ວູຊີ ອໍ ວູຊີ ແມ່ນ ວູຊີ ທີມວູຊີ ແລ້ວກະທີມລາວເນາະ ຊື່ເບສະຫວັນ. ເອົານີ້ ວູຊີ ໂອເຄ ອ້າວນີ້ ເອົາບານອອກເນາະທຸກຄົນເນາະ ບານອອກ ກຳລັງເປີດມາ ເອົານີ້ ທີມຕົງຂ້າມເນາະ ເອົານີ້ ທີມເຮົາກຳລັງໄລ່ບານຢູ່ ຕອນນີ້ທີມເຮົາກຳລັງນຳບານຂຶ້ນ ທີມເຮົາກຳລັງນຳບານຂຶ້ນຢູ່ ຕອນນີ້ເປັນຈັ່ງໃດ ເບີ 20 ເຮົາ ເບີ 20 ເຮົາກຳລັງແລ້ວ ໂອ້ຍ ນີ້ ໃກ້ໆເລີຍ ເອົາ ເຂົ້າບໍ່ບາດນີ້ ໄດ້ນີ້ ໄດ້ຢູ່ ໄດ້ຢູ່ທຸກຄົນ ໄດ້ຢູ່ ໄດ້ຢູ່ ມາ ໄດ້ບໍ່? ຖືກສະກັດກ່ອນເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ນີ້ ຖືວ່າໄລ່ບານຕິກໆ ໂຈໂຈ້ເຮົາ ຜູ້ຮັກສາປະຕູຊື່ໂຈໂຈ້ເນາະ ອ້າວ ຊື່ອາດຈະບໍ່ຈື່ເນາະ ອາດຈະບໍ່ຈື່ຄືເກົ່າ. ເບີ 20 ນີ້ລືມຊື່ ເບີ 20 ນີ້ຊື່ອາເລັກ ເບີ 20 ນະ. ເອົາຂຶ້ນມາແລ້ວ ເຮົາກຳລັງໄລ່ຂຶ້ນແລ້ວ ໂອ້ຍ ພາດໄປໜ້ອຍໜຶ່ງເນາະ ບໍ່ເປັນຫຍັງ ຖືວ່ານ້ອງເພິ່ນເກັ່ງ. ພຸ້ນ ທີມເຮົານະ ນັ່ງຢູ່ຟາກນັ້ນເນາະ ໄດ້ເຂົ້າມາໄລຟ໌ສົດຕົວຈິງ ແລະກະກອງເຊຍເຮົານີ້ ເບິ່ງກອງເຊຍເຮົາໄດ້ເລີຍ. ເອົາ ມາແລ້ວ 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 ໄດ້ບໍ່ ໄດ້ບໍ່? ອຸ້ຍ ຂາດໄປໜ້ອຍດຽວ ຂາດໄປໜ້ອຍດຽວເນາະ. ຍິງກະໂດດໃສ່ກ້ອງເລີຍ. ເອົານີ້ ອາເລັກເຮົາກຳລັງເປີດບານ ອາເລັກເຮົາກຳລັງເປີດບານ. ເອົາ ເຫັນບໍ່ນີ້ ເຫັນບໍ່ນີ້? ໂອເຄ ເປີດມາແລ້ວ ເຂົ້າບໍ່? ເອົາ ຍິງເລີຍ. ໂອ້ຍ ບໍ່ທັນເນາະ ເບີ 3 ເຮົາ ບໍ່ ໂອເຄ. ເອົານີ້ ມາແລ້ວ ມາແລ້ວ ຕອນນີ້ເຮົາກຳລັງໄດ້ບານຢູ່ເນາະ ກຳລັງໄດ້ບານຢູ່. ເອົາ ອາເລັກເຮົາອີກແລ້ວ ອາເລັກເຮົາ ໂອ້ຍ ໂຕເຂົາສູງກ່ອນ ສັບສອກຊັ້ນດອກ ອ້າຍ. ໂອ້ຍ ເຂົາສູງແລະສອກເຂົາສັບຫົວນ້ອງຂ້ອຍເນາະ ເມື່ອກີ້ນີ້ຕາຍ ຕາຍ ຖືວ່າໃຈມັນສູ້ ໂຕນ້ອຍໆບໍ່ຍອມແພ້. ນີ້ແຫຼະໂຕຕຶງເຮົານະ ໂຕຕຶງເຮົາ. ອ້າວ ບໍ່ເກງໃຈເດີລູກເດີ ເອົາໂລດ ນີ້ກໍບໍ່ເປັນຫຍັງໂລດ ເດີນແຂ່ງກັນ. ເອົານີ້ ເບີ 8 ເຮົາ ລືມຊື່ແລ້ວ ເບີ 8 ນະ. ເຈມ ແມ່ນແລ້ວ ເຈມ ເຈມເອເນາະ ເບີ 8 ເຮົາ ເຈມເອ. ເອົານີ້ ເບີ 5 ເຮົາ ເຈ ຫຼອກວ່າງາມເລີຍກີ້ນີ້. ອຸ້ຍ ຜູ້ຍິງເຂົາກໍບໍ່ທຳມະດາ ຈົນຄົນໜາວແຕກ. ມາແລ້ວ ມາແລ້ວ ກຳມະການ ໄດ້ບໍ່ ເບີ 10 ເບີ 10 ຊື່ອາຊີ. ມາແລ້ວ ອາຊີ ອາຊີ ຂຶ້ນບານບໍ່ໄດ້ ໄດ້ບໍ່ ໄດ້ບໍ່ ເບີ 15 ຫຼອກງາມໄປ. ໄດ້ຢູ່ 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 ໄດ້ຢູ່ຕອນນີ້. ເອົານີ້ ນ້ອງໆເຮົາຫາແຕ່ລົງເດີ່ນເນາະ ໄດ້ປະມານ 3-4 ນາທີນີ້ແຫຼະ. ໄປ ຄອດໜຶ່ງຫຼິ້ນ 25 ນາທີ ເຂົ້າບໍ່ ບາດນີ້ເຂົ້າບໍ່? ໂອ້ຍ ເອົາ ຊ້ຳ ຊ້ຳລູກ ເອົານີ້ ໄດ້ບໍ່ ໄດ້ບໍ່? ໂອ້ຍ ກອງເຊຍເຮົາກໍບໍ່ຍອມແພ້ ກອງເຊຍເຮົາກໍບໍ່ຍອມແພ້. ເອົາບາດນີ້ ເອົາ ໂຈໂຈ້ເຮົາຈັບໄດ້ບານເນາະ ສົ່ງຕໍ່ໃຫ້ເບີຫຍັງ ເບີ 5 ນີ້ ສົ່ງຕໍ່ໃຫ້ເບີ 5 ໄດ້ບໍ່? ໂອ້ຍ ເອົານີ້ ໄດ້ບໍ່ທຸກຄົນ ໄດ້ບໍ່? ບໍ່ໄດ້ແລ້ວ. ເອົານີ້ ໂອ້ຍ ບານອອກຊ້ຳ. ອອກໄປລູກ. ເບີ 10 ຊື່ອາຊີ ເບີ 5 ຊື່ຢູໂຣ. ໂອເຄ ຢູໂຣບເນາະ. ໂອເຄ ຂອບໃຈຫຼາຍໆເນາະ. ຜູ້ບອກມາບອກທຸກໄລເລີຍ. ເອົານີ້ ເພິ່ນໄລ່ອອກໄປແລ້ວເນາະ ເພາະວ່າເພິ່ນບໍ່ໃຫ້ຢູ່ ເພິ່ນບໍ່ໃຫ້ຢູ່. ບາງເທື່ອຖ້າເຮົາຢູ່ບໍ່ໄດ້ ຊິໄດ້ໄປຢູ່ຟາກນັ້ນແທນເດີ ຊິໄດ້ໄປຢູ່ຟາກນັ້ນແທນເນາະ. ເອົາ ເບິ່ງໂຄດເຮົາ ດຸດັນແຮງ ໂຄດເຮົາກໍໄດ້. ເກມຕອນນີ້ຕຶງແຮງເນາະ ເພາະວ່າມັນສູສີກັນ. ຜູ້ຍິງຟາກຕົງຂ້າມນີ້ເປັນຜູ້ຍິງເດີທຸກຄົນເດີ. ໂອເຄ ຟາກຕົງຂ້າມນີ້ເປັນຜູ້ຍິງເດີທຸກຄົນເດີ. ເອົານີ້ ໄດ້ບໍ່? ໂອ້ຍ ບານອອກເນາະ. ດຽວຕ້ອງຍ່າງອອກໄປກ່ອນ ເພາະວ່າເພິ່ນໃຫ້ອອກຈາກເດີນລະ. ເອົານີ້ ເກມກຳລັງມັນເລີຍເມື່ອກີ້ນີ້ ເກມກຳລັງມັນເລີຍ. ເອົານີ້ ໄດ້ບໍ່? ໄດ້ບໍ່? ໄດ້ບໍ່ເບີ? ໂອ້ຍ ເຂົາຫຼິ້ນແຮງເນາະ ຜູ້ຍິງນີ້. ຢູ່ນະຄອນຫຼວງຝົນຕົກ. ໂອ້ ແມ່ນບໍ່? ຢູ່ນີ້ໄຄແນ່ແດດ ໄຄແນ່ແດດເນາະທຸກຄົນເນາະ. ແດດຍັງດີກ່ອນຝົນ ເພາະວ່າຖ້າຝົນນະ ທັງຟ້າລົມ ທັງອາດຈະເປັນໄຂ້ ແລ້ວກໍອາດຈະແຂ່ງບໍ່ໄດ້ເນາະ ເພາະວ່າເຮົາມີເວລາແຄ່ 5 ມື້ມານີ້ນະ ເຮົາມີເວລາແຄ່ 5 ມື້. ໄຄແນ່ມື້ນີ້ຟ້າຝົນເປັນໃຈ. ໂອ້ຍ ໄດ້ບໍ່ເມື່ອກີ້ນີ້? ຄາລົມຫຼາຍ ເມື່ອກີ້ນີ້ຄາລົມຫຼາຍ. ຕາຍ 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 ຕາຍ. ເອົານີ້ ຊູມໃຫ້ ຊູມໃຫ້ ຊູມໃຫ້. ໂອ້ຍ ຜູ້ຍິງເຂົາເຈົ້າກໍບໍ່ທຳມະດາເດີ. ຜູ້ຍິງເຂົາເຈົ້າກໍບໍ່ທຳມະດາ ສູສີເນາະ ເພາະເຂົາເຈົ້າໂຕໃຫຍ່ເຕີບເດີທຸກຄົນເດີ. ເຂົາເຈົ້າໂຕໃຫຍ່ເຕີບເນາະ. ເອົານີ້ ໂຕໃຫຍ່ແລ່ນໄວເນາະ ເພາະຂາເຂົາເຈົ້າຍາວ. ເຕະບານໄປພຸ້ນລະ ໄປ. ເອົາ ໂຈໂຈ້ເຮົາຈັບບານໄດ້ເນາະ ໂຍນບານຕໍ່ມາທີ 15. ຂາເຂົາເຈົ້າຍາວ ບໍ່ເປັນຫຍັງ ທີມເຮົາກໍບໍ່ເຄີຍຫວັ່ນເນາະ ທີມເຮົາກໍບໍ່ເຄີຍຫວັ່ນ ສູ້ ໂຄດເຮົາກໍສູ້ເນາະ ໂຄດເຮົາກໍຮ້ອງໃສ່. ນີ້ ບານອອກທີມເຂົາເຈົ້າເນາະ. ອ້າວ ອາຊີ ໂອ້ຍ ອາຊີ ພຸ້ນ ເປັນຈັ່ງໃດຕອນນີ້ ເປັນຈັ່ງໃດ? ອ້າວ 15 ໄດ້ບານມາ ເຕະບານຂຶ້ນມາບັດນີ້ ໂອ້ຍ ປາດ ຜູ້ຍິງ ບັດນີ້ແຂ່ງກັບທີມຜູ້ຍິງເນາະ. ຢູ່ຈີນນີ້ເຂົາເຈົ້າພາກັນຄັດມາແຕ່ລະເມືອງ ແຕ່ລະເມືອງເນາະທຸກຄົນເນາະ ຄັດມາແຕ່ລະເມືອງ ແຕ່ລະເມືອງເພື່ອມາແຂ່ງນຳກັນ. ເມື່ອກີ້ນີ້ກໍແຂ່ງກັບເມືອງຮົງກົງ ບໍ່ແມ່ນເມືອງຮົງກົງເນາະ ປະເທດບໍ ຫຼືວ່າຫຍັງສັກຢ່າງ ຮົງກົງເນາະ ທີມຮົງກົງມາ. ລັກກີ້ຮົງກົງເນາະ ເຮົາຊະນະໄປ 4 ຕໍ່ 1 4 ຕໍ່ 1. ຮອບແລກນີ້ແຂ່ງກັບຈີນຄືກັນ ຊະນະໄປ 5 ຕໍ່ 1. ຮອບນີ້ມາລຸ້ນກັນ ເພາະວ່າເກມນີ້ຢາກສູສີ ເກມນີ້ນະຢາກສູສີເດີທຸກຄົນເດີ ຮອບນີ້ນະ. ເບິ່ງນັກກິລາເຮົາກໍຄືຕຶງແຮງ ນີ້ນັກກິລາເຮົາກໍຄືຕຶງແຮງ. ເອົານີ້ ອຸ້ຍ ໄດ້ບໍ່ ໄດ້ບໍ່? ໂອ້ຍ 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 ເຕະອອກ ຝ່າຍຕົງຂ້າມເຕະອອກເນາະ ເກືອບແລ້ວ. ຖ້າມີຄົນຊ້ຳໃນນີ້ກໍຄືເຂົ້າແລ້ວເມື່ອກີ້ນີ້. ປະຕູເຂົາເຈົ້າກໍຖືວ່າແໜ້ນເນາະ ເບີ 1 ຄືກັນ ປະຕູເຂົາເຈົ້ານະ ຖືວ່າແໜ້ນເດີທຸກຄົນເດີ. ເບີ 6 ນີ້ຊື່ເຈມເນາະ. ເຫັນບໍ່ ໂຕນ້ອຍແຕ່ໃຈສູ້ສຸດໆ ຫາແຕ່ໄດ້ພັກປະມານ 10 ຫາ 15 ນາທີໜຶ່ງດອກ ກະໄດ້ມາລົງແຂ່ງອີກແລ້ວ. ຖືວ່າມື້ນີ້ແຮງເຮົາເບິດໄປເນາະ ແຕ່ຖືວ່າໄດ້ເຂົ້າແລ້ວ ໄດ້ເຂົ້າຮອບແລ້ວ ເພາະເຮົາຊະນະໄປສອງທີມແລ້ວເມື່ອກີ້ນີ້. ໂອ້ຍ ເບີ 3 ສະກັດແລ້ວ ເບີ 6 ຂຶ້ນມາຕໍ່ ໂອ້ຍ ອອກຊ້ຳ ບານອອກເນາະ. ເອົາ ອັນນີ້ມັນນ້ອງໆ ທີມເບສະຫວັນ ອາຍຸ 10 ປີເນາະ ບໍ່ເກີນ 10 ປີ ປະມານ 9 ປີ 10 ປີເນາະ ໄດ້ຖືກເຊີນມາແຂ່ງຢູ່ ບໍ່ແມ່ນຮົງກົງ ໄດ້ຖືກເຊີນມາແຂ່ງຢູ່ຊຽງຮາຍ ໄດ້ຖືກເຊີນມາແຂ່ງຢູ່ຊຽງຮາຍເນາະ. ດຽວຮອບຕໍ່ໄປມີເຊີນໄປແຂ່ງຢູ່ສິງກະໂປອີກທຸກຄົນ. ມີເຊີນໄປແຂ່ງຢູ່ສິງກະໂປອີກເດີທຸກຄົນເດີ. ຝາກຕິດຕາມທີມເພິ່ນແດ່ ຜູ້ໃດທີ່ຢາກຕິດຕາມເພິ່ນນະ ສາມາດໄປຕິດຕາມໄດ້ທີ່ເພຈເບສະຫວັນເນາະ ໄປສະໜັບສະໜູນນ້ອງໆເພິ່ນໄດ້ ໄປສະໜັບສະໜູນນ້ອງໆເພິ່ນໄດ້ເດີທຸກຄົນເດີ. ອາຍຸປະມານ 10 ປີ ບໍ່ເກີນ 10 ປີເລີຍ ບໍ່ເກີນ 10 ປີເລີຍ ໄດ້ລົງຢູ່ 10 ປີເນາະ. ຄະແນນນີ້ຖືວ່າຍັງບໍ່ມີໃຜໄດ້ຄະແນນເທື່ອ ຍັງ 0-0 ຢູ່ ຍັງ 0-0 ຢູ່ເນາະ ຖືວ່າສູສີແຮງ. ເອົານີ້ ມາແລ້ວ 15 ເຮົາໄດ້ບານໄປ ສົ່ງຕໍ່ໃຫ້ ໄດ້ບໍ່ ໄດ້ບໍ່ ຮອບນີ້ໄດ້ບໍ່? ໂອ້ຍ ບໍ່ທັນເຂົາຊ້ຳ ເອີ ໄດ້ຢູ່ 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 ໄດ້ຢູ່ເນາະ. ໂອ້ຍ ບໍ່ທັນຊ້ຳ. ໄປແລ້ວບານເຮົາ ເອີຍ ໄດ້ວ່າ 12 ໄດ້. ເອີ ເຫັນບໍ່? ເອີ ໂຈໂຈ້ເຮົາມາແລ້ວ. ມາແລ້ວ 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 ໄດ້ບໍ່ ໄດ້ບໍ່? ເບີ 20 ບໍ່ນີ້ ເບີ 20 ບໍ່? ໂອ້ຍ ເຂົາເຕະອອກເນາະ ເຂົາເຕະອອກຊ້ຳເນາະ. ຖືວ່າເຂົານີ້ບໍ່ທຳມະດາ ແຕ່ເຮົາກໍເອົາໃຈສູ້ນຳກັນເດີທຸກຄົນເດີ ເຮົາກໍເອົາໃຈສູ້ນຳກັນ ເພາະວ່າເຮົາມີໂອກາດທີ່ຈະເຈາະເຂົ້າມາຫາເຂົາເຈົ້າຫຼາຍກ່ອນເນາະ ມີໂອກາດທີ່ຈະເຈາະມາຫາເຂົາເຈົ້າຫຼາຍກ່ອນ. ນີ້ ເບີ 5 ເຮົາ ໄດ້ບໍ່ບັດນີ້? ເອີ 12 ເຮົາມາແລ້ວ 12 ໄດ້ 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 ບັດນີ້ ຮອບນີ້ໄດ້ແນ່ນອນ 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 ຖືກຊ້ອນແລ້ວ ຖືກແລ້ວ ໂອ້ຍ. ພີ ບານອອກທາງເຮົາເນາະ ບານອອກທາງເຮົາ ບໍ່ເປັນຫຍັງ ເພາະວ່າເຂົາເຈົ້າເຕະໃສ່ຂາ. ນີ້ ເປັນກຳລັງໃຈໃຫ້ ເພາະວ່າລຸ້ນຄືກັນເນາະ ຍັງບໍ່ມີໃຜໄດ້ແຕ້ມເທື່ອ. ຕອນນີ້ນະ ຖືວ່າສູສີ ເຖິງໂຕເຂົາເຈົ້າຊິໃຫຍ່ ແຕ່ເຮົານີ້ດີເຟັນໄດ້ເນາະທຸກຄົນເນາະ ເຮົານີ້ດີເຟັນໄດ້ ພໍກັນໃຫ້ເຂົາເຈົ້າບໍ່ເຂົ້າໄປຂອງເຮົາເລິກເນາະ ພໍກັນໃຫ້ເຂົາເຈົ້າບໍ່ເຂົ້າໄປຂອງເຮົາເລິກ ແຕ່ເຮົານີ້ມີໂອກາດທີ່ຈະຍິງໂກນເຂົາສູງ. ໄດ້ບໍ່ບັດນີ້ ໄດ້ບໍ່ບັດນີ້ ເຂົ້າມາແລ້ວ ໄດ້ບໍ່ບັດນີ້? ມາແລ້ວເບີ 6 ເຮົາ 15 ເຮົາມາແລ້ວ ໄດ້ແລ້ວບັດນີ້ ໄດ້ແລ້ວບັດນີ້ ໄດ້ແລ້ວ ເບີ 6 ເຮົາ ເບີ 6 ເຮົາ ໂອ້ຍ ເກືອບແລ້ວເນາະ ເກືອບແລ້ວເນາະທຸກຄົນເນາະ ເກືອບແລ້ວ. ນີ້ມາລະ ມາລະ ເຂົ້າເລີຍບໍ່ ເຂົ້າເລີຍບໍ່ ເຂົ້າເລີຍບໍ່? ໂອ້ຍ ເກືອບອີກແລ້ວ ກາຍບ່ວງໄປເນາະ ຍິງສູງໂພດກີ້ນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ລຸ້ນໄປນຳກັນ ລຸ້ນໄປນຳກັນ ເພາະວ່າຕອນນີ້ທີມສູສີ ສູສີ ແຕ່ທີມຝ່າຍຕົງຂ້າມນະເປັນຜູ້ຍິງເບິດເລີຍເນາະ ແລະກະມີຜູ້ຊາຍປົນນຳໜ້ອຍໜຶ່ງ ມີຜູ້ຊາຍປົນນຳໜ້ອຍໜຶ່ງເດີ ເປັນປະເທດຈີນເນາະ ຊື່ວູຊີ. ມາແລ້ວ ມາແລ້ວ ບັດນີ້ ເຂົ້າບໍ່? ໂອ້ຍ ຫວິດໄປໜ້ອຍໜຶ່ງອີກແລ້ວ ເບີ 8 ເຮົາຍິງໄປກີ້ນີ້ຫວິດໄປໜ້ອຍໜຶ່ງ. ທີມເຮົານີ້ຖືວ່າມີໂອກາດສູງເນາະ ເພາະວ່າໄດ້ມີໂອກາດເຂົ້າສູງ ເພາະວ່າເຮົາມີໂອກາດຍິງຫຼາຍ ເຮົາມີໂອກາດຍິງຫຼາຍເທື່ອ. ສູ້ໆເດີ ເປັນກຳລັງໃຈໃຫ້ ຂອບໃຈຫຼາຍໆເນາະທຸກຄົນເນາະ ຂອບໃຈຫຼາຍໆ. ແບັດເຕີຣີຜູ້ໄລນີ້ກໍມີແຕ່ 13 ເປີເຊັນໜຶ່ງ ສູ້ຊີວິດແຮງ. ເອົານີ້ໄປ ມາແລ້ວ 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 ອອກອີກແລ້ວ ອອກທາງຂະເຈົ້າເນາະ ເຮົາໄດ້ໂຍນບານເນາະ. ມາແລ້ວ ນີ້ ອອກອີກແລ້ວເນາະ ເຂົາສ່ວນຫຼາຍຂະເຈົ້າຊິມັກເຕະອອກເດີ. ເອີ ຂະເຈົ້າເຕະອອກອີກແລ້ວ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ເບິ່ງ ຂະເຈົ້າກັນໂກນໄດ້ສອງຄົນ ຂະເຈົ້າກັນໂກນໄດ້ສອງຄົນ. ເບິ່ງດູວ່າທີມເຮົານີ້ຊິເລ່ນເກມຈັ່ງໃດ. ໄດ້ບໍ່ ໄດ້ບໍ່? ອຸ້ຍ ເລີ່ມໃໝ່ເນາະ ເພາະວ່າເຮົານີ້ຍັງ ຂະເຈົ້າຍັງເຮັດອອກຢູ່. ເອົາ ດຽວຝາກກົດໄລກົດແຊໄປນຳກັນເດີ ຝາກກົດໄລກົດແຊເປັນກຳລັງໃຈນ້ອງໆ U10 ເນາະ U10. ເອົາ ໄດ້ບໍ່ບັດນີ້ ຮອບນີ້ ເອົານີ້ ໄດ້ບໍ່ ໄດ້ບໍ່ບັດນີ້? ເອົາ ເອົາ ໄປແລ້ວ 15 ໄດ້ບານຕໍ່ມາ. ເອົາ ບານອອກຟາກເຮົາເນາະ. ເອົາ ປ່ຽນໂຕກະທັນຫັນເດີ ເພາະວ່າບານຕາຍແລ້ວປ່ຽນໂຕເນາະ. ເຈມເບີ 6 ອອກເນາະ ປ່ຽນເອົາເບີຫຍັງເຂົ້ານີ້ແຫຼະ. ມາແລ້ວ ເລີ່ມເກມແລ້ວ. ໄດ້ຢູ່ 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 ຮອບນີ້ໄດ້ຢູ່ ບັກງາມໆເລີຍ. ໂອ້ຍ ເຂົ້າໄປ 1 ຕໍ່ 0 ເນາະ ທີມເຮົາເຂົ້າໄປ 1 ຕໍ່ 0 ເນາະ ງາມໆເລີຍ. ກີ້ນີ້ມີໃຜເບິ່ງທັນບໍ່? ມີໃຜເບິ່ງທັນບໍ່? ງາມໆເລີຍ ຖືວ່າສູສີກັນມາຫຼາຍເນາະ ເລ່ນມາກະ ທີມເຮົານີ້ຕ້ານເກັ່ງແຮງເດີທຸກຄົນເດີ ຖືວ່າແຂງເນາະ ກອງຕ້ານເຮົາຖືວ່າແຂງເດີ ເພາະວ່າຂະເຈົ້າບໍ່ມີໂອກາດທີ່ຈະເຂົ້າໄປໄດ້ ບໍ່ມີໂອກາດທີ່ຈະເຂົ້າໄປຍິງປະຕູເຮົາໄດ້ເລີຍ ເຫັນບໍ່? ບໍ່ມີໂອກາດທີ່ຈະເຂົ້າໄປຍິງປະຕູເຮົາໄດ້ເລີຍ. ມາແລ້ວ ມາແລ້ວ ແລ່ນມາແລ້ວ ເບີ 12 ເອົາແລ້ວ ເອົາ ໄດ້ບໍ່ບາດນີ້? ເຄ ມາ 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 ໂອເຄ ຂຶ້ນເລີຍບາດນີ້. ມາແລ້ວ ຂຶ້ນມາແລ້ວ ບານມາແລ້ວ. ໂອເຄ ບາດນີ້ເຮົາ ຖືວ່າຂະເຈົ້າຫຼິ້ນເປັນທີມເວີກກັນເນາະ ບໍ່ໄດ້ຫຼິ້ນດ່ຽວ ແຕ່ຫຼິ້ນເປັນທີມ ສົ່ງບານກັນໄປ ສົ່ງບານກັນມາ ແລ້ວຊ່ອຍກັນຍິງເຂົ້າແຕ້ມເດີ ຊ່ອຍກັນຍິງເຂົ້າເນາະ. ນີ້ໂຄ້ດເຮົາກະຢາກວ່າດຸແຮງ ໂຄ້ດເຮົານະ ເຖິງຈະຊະນະໂຄ້ດເຮົາກະຍັງດຸຄືເກົ່າເນາະ ເພາະວ່າຢາກໃຫ້ຫຼິ້ນເກັ່ງ. ນີ້ແລ້ວ ມາແລ້ວ ມາແລ້ວ ໂຕນ້ອຍໆເຮົາເບີ 20 ບໍ ເບີນີ້ນະ ໂອ້ຍ ເຂົ້າເລີຍ ໂອ້ຍ ຊ້ຳ ໂອ້ຍ ຊ້ຳລູກ ໂອ້ຍ ໄດ້ບໍ່ ໄດ້ບໍ່ ຮອບນີ້? ບໍ່ເປັນຫຍັງເນາະ ບໍ່ເປັນຫຍັງ ຖືວ່າມີໂອກາດຢູ່ ມີໂອກາດຢູ່ ມີໂອກາດຢູ່ ຖືວ່າມີໂອກາດຍິງຫຼາຍເນາະ ມີໂອກາດຍິງຫຼາຍ ຍິງ 100 ເທື່ອເຂົ້າຈັກສາມສີ່ລູກນີ້ ຖືວ່າໂຊກດີແຮງ ໄດ້ບໍ່? ໂອ້ຍ ບໍ່ເປັນຫຍັງ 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 ມື້ກີ້ນີ້ປະມານສາມລຸມໜຶ່ງໄດ້ ຖືວ່າເກັ່ງເຕີບເນາະ ນ້ອງເຮົາ ລໍ້ບານເກັ່ງເຕີບ. ເຂົາບໍ່ມີໂອກາດທີ່ຈະໄດ້ຍິງເລີຍ ເພາະວ່າກອງຕ້ານເຮົານີ້ຖືວ່າແຂງເຕີບເນາະ ແຂງເຕີບ. ຄະແນນເຮົານີ້ນຳໄປ 1 ຕໍ່ 0 ເອົາ ໄດ້ບໍ່ ໂຕນ້ອຍໆນີ້ນະ ໄດ້ບໍ່ລູກ? ໂອ້ຍ ເຂົ້າໄປ 2 ຕໍ່ 0 ເນາະ ເຂົ້າໄປ 2 ຕໍ່ 0 ແບບຈໍໆເຂົ້າໄປເລີຍ. ໂຕນ້ອຍໆນີ້ມີແອກພ້ອມ ມີແອກພ້ອມ ໂອ້ຍ ມີແອກພ້ອມ ຕາຍ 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 ຖືວ່າບໍ່ທຳມະດາເດີ ມີແອກພ້ອມ. ຄະແນນເຮົານຳໄປແລ້ວ 2 ຕໍ່ 0 ເນາະ ເຮົາໄດ້ສອງ ທີມນັ້ນໄດ້ສູນເດີທຸກຄົນເດີ. ຫຼັງຈາກທີ່ຫຼິ້ນມາກາງເກມ ເລີ່ມມາແລ້ວເນາະ ເລີ່ມມາແລ້ວ ຊະນະໄປແລ້ວສອງທີມເນາະ. ທີມນີ້ເປັນທີມສຸດທ້າຍຂອງມື້ນີ້ເດີ ທີມນີ້ເປັນທີມສຸດທ້າຍຂອງມື້ນີ້ເນາະ ເປັນທີມສຸດທ້າຍຂອງມື້ນີ້ເລີຍ. ມາແຂ່ງຢູ່ຊາງໄຮເນາະ ຢູ່ກາງເມືອງເລີຍ. ທີ່ເບິ່ງເດີ່ນນີ້ ເດີ່ນນີ້ກໍຄືຢູ່ຟາກນັ້ນກໍແຂ່ງເນາະ ຢູ່ຟາກນັ້ນກໍແຂ່ງ ແລ້ວເຮົານີ້ເປັນຟາກຂອບຟາກນີ້ເລີຍ. ໄດ້ບໍ່ຮອບນີ້ ໂຕນ້ອຍໆເຮົາແລ່ນຂຶ້ນມາແລ້ວ. ມາ ໂຕນ້ອຍໆເຮົານີ້ບໍ່ທຳມະດາ. ເອົາ ໄດ້ບໍ່ ໄດ້ບໍ່ຮອບນີ້ ນີ້ ນີ້ ໄດ້ບໍ່ ໄດ້ບໍ່ລູກ? ໂອ້ຍ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຕອນນີ້ຄະແນນນຳໄປ 2 ຕໍ່ 0 ແລ້ວ ແທ້. ເອົາ ຖ້າມີເກົ້າຄະແນນໄດ້ທີໜຶ່ງຂອງສາຍເລີຍ. ອໍ ກໍຖືວ່າຖ້າຊະນະໜຶ່ງກໍໄດ້ສາມຄະແນນ. ໂອເຄ ຖ້າເຕະຊະນະລັອດນີ້ກໍຄືເປັນທີໜຶ່ງຂອງສາຍເລີຍເນາະ ເພາະວ່າເຮົາແຂ່ງມາແລ້ວສອງສາຍ ກໍຄືແຂ່ງມາແລ້ວສອງທີມ ກໍຄືຊະນະໄປທັງສອງທີມເລີຍ. ໄດ້ບໍ່ຮອບນີ້ ໄດ້ບໍ່? ມາແລ້ວຄົນໜຶ່ງ ມີໃຜຈະມາເສີມອີກບໍ່? ມີໃຜຈະມາເສີມເພິ່ນບໍ່? ເອົາ ໄດ້ບໍ່ ໄດ້ບໍ່? ງາມ ໂອ້ຍ ໄປ 3 ຕໍ່ 0 ເນາະ. ຮ ຮອບນີ້ກໍຄືໄປ3-0 ແບບງາມໆເລີຍ ເມື່ອກີ້ນີ້ນະ ແບບງາມໆເລີຍ 3-0. ກອງເຊຍເຮົານີ້ກໍບໍ່ແພ້ໃຜເນາະ ເບິ່ງກອງເຊຍເຮົາ ມາແຕ່ປະເທດລາວຄືກັນ ອັນນັ້ນກໍເປັນທີມເນາະ. ປາດ ຖືວ່າຄະແນນເຮົານີ້ ພົບງາມເລີຍ ງາມເລີຍ 3-0 ທີມເບສະຫວັນເນາະ. ຜູ້ໃດທີ່ຢາກຕິດຕາມນ້ອງເພິ່ນນີ້ ໄປຕິດຕາມຢູ່ເພຈເພິ່ນໄດ້ເນາະ ເບສະຫວັນເລີຍ ເບສະຫວັນເລີຍ. ຊະນະໄປແລ້ວສອງທີມເນາະ ທີມແລກກໍຄື 5 ສະກໍຕໍ່ 1 ທີມທີສອງກໍຄື 4 ສະກໍຕໍ່ 1. ທີມນີ້ກໍຄືກຳລັງລຸ້ນຢູ່ເນາະ ເພາະວ່າໄດ້ 3-0 ແລ້ວ ໄດ້ 3-0 ແລ້ວ ນຳໄປແລ້ວ 3-0 ເນາະ. ໂອ້ຍ ງາມໆເລີຍ ບາດນີ້ງາມໆເລີຍ. ໄດ້ບໍ່ ບາດນີ້ໄດ້ບໍ່ ໄດ້ອີກລູກບໍ່ລູກ? ເອົາ ມາແລ້ວ ມາແລ້ວ ໂອ້ຍ ເບີ 20 ເຮົາ ເບີ 20 ເຮົາ ໂອ້ຍ. ນີ້ເຈມ ເຈມ ໄດ້ຍິນຊື່ແລ້ວ ມາແລ້ວ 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 ມາ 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 ຊູມໃກ້ໂພດບໍ? ຖືວ່າກອງຕ້ານ ກອງແບບດີເຟນເຮົານີ້ ກອງດີເຟນເຮົານີ້ຄືແຂງແຮງເນາະ ຂະເຈົ້າບໍ່ມີໂອກາດໄດ້ຍິງເລີຍ ຂະເຈົ້າກໍຄືບໍ່ມີໂອກາດໄດ້ຍິງເລີຍ. ມາແລ້ວ ໄດ້ບໍ່ບາດນີ້? ແລ່ນຂຶ້ນມາແລ້ວ ອອກທາງຂະເຈົ້າເນາະ. ຖືວ່າທາງເຮົານີ້ມີໂອກາດໄດ້ຍິງບານຫຼາຍແຮງ ມີໂອກາດໄດ້ຍິງບານຫຼາຍແຮງ ເປັນການທີ່ດີເນາະ. ມາແລ້ວ ເອົາ ເບີ 20 ໂຕນ້ອຍໆເຮົານີ້ເກັ່ງກ່ອນໝູ່. ໄດ້ບໍ່ບາດນີ້? ເຂົ້າບໍ່ບາດນີ້? ໂອ້ຍ ໂລບບັກງາມໆເລີຍ ບັກງາມໆເລີຍ. ບໍ່ມີໃຜໄປເສີມເນາະ 4 ລຸມ 1 ກີ້ນີ້. ໄດ້ບໍ່? ໂອ້ຍ ງາມ ໄປແລ້ວ 4-0 ສະກໍກໍຄື 4-0 ເນາະທຸກຄົນເນາະ. ງາມໆເລີຍກີ້ນີ້ ບັກງາມໆເລີຍ ບັກງາມໆເລີຍ 4-0 ທຸກຄົນ. ປາດ ມື້ອື່ນເຕະອີກແມ່ນບໍ່? ຮອບ 16 ທີມ ມື້ອື່ນຮອບ 16 ທີມ. ຮອບນີ້ກໍຄືຊິເຂົ້າໄປຮອບ 16 ທີມ ຖ້າແຂ່ງຮອບນີ້ໄດ້ນີ້ກໍຄືໄດ້ເກົ້າ ກໍຄືໄດ້ເປັນທີໜຶ່ງຂອງສາຍແລ້ວເດີ ໄດ້ເປັນທີໜຶ່ງຂອງສາຍແລ້ວ ຖ້າແຂ່ງຮອບນີ້ຊະນະນະ ໄດ້ເປັນທີໜຶ່ງຂອງສາຍ. ເອົາ ໄດ້ບໍ່? ໂອ້ຍ ຖ້າແຂ່ງຮອບນີ້ຊະນະກໍຄືໄດ້ເປັນທີໜຶ່ງຂອງສາຍ. ເອົາ ເວລານອກເນາະທຸກຄົນເນາະ ເວລານອກ. ອໍ ປ່ຽນໂຕເນາະ ປ່ຽນໂຕ ເວົ້າຜິດ ປ່ຽນໂຕມາແລ້ວ ໂຕຕຶງ ມີເບນຈາມິນໜຶ່ງ ແລ້ວກະມີໃຜນີ້ແຫຼະ ເບີ 9 ເບີ 9 ນີ້ ທັນວາຫວາ? ບໍ່ຈື່ເນາະ ບໍ່ຈື່. ເອົານີ້ ທີມຝ່າຍຕົງຂ້າມແມ່ນຜູ້ຍິງກະເກັ່ງຄືກັນເດີ ເພາະວ່າຊ່ວງຕົ້ນໆເກມນີ້ຖືວ່າສູສີກັນ ແຕ່ຫຼັງໆມານີ້ເຮົາເລີ່ມນຳແລ້ວ ໄປ 4-0 ເນາະ ສະກໍເນາະ. ເອົາ ໄດ້ບໍ່? ໄດ້ບໍ່? ອຸ້ຍ ໄດ້ ອຸ້ຍ ແມ່ນແລ້ວ 4-0 ເນາະ ສະກໍຕອນນີ້ກໍຄື 4-0 ເດີທຸກຄົນເດີ. ຖືວ່າບໍ່ທຳມະດາເນາະ ຂະເຈົ້າບໍ່ມີໂອກາດທີ່ຈະໄດ້ຍິງເລີຍ ເພາະວ່າກອງໜ້ານີ້ຄືຕ້ານໄວ້ດີແຮງ ຕ້ານໄວ້ດີແຮງ. ເຂົ້າບໍ່? ໂອ້ຍ 5-0 ໄປແລ້ວ. ໂອ້ຍ ງາມອີກແລ້ວມື້ກີ້ນີ້ 5-0 ເລີຍເນາະ. ຖືວ່າແຮງຂະເຈົ້າເລີ່ມຕົກແລ້ວ ແຮງເຮົານີ້ຍັງຄົງຄືເກົ່າ. ຮະ? ແມ່ນ ປາດ ອີກຈັກນາທີນີ້? ປະມານ 5 ນາທີເນາະ. ເບີ 9 ວັດ ວິນເນີ ໂອເຄ ເບີ 9 ວິນເນີ. ເອົາ ມາແລ້ວ ມາແລ້ວ ມາແລ້ວ. ຖືວ່າເຮົານີ້ດີແຮງເນາະ ຖືວ່າແຂງແຮງແຮງ ເພາະວ່າຂະເຈົ້າບໍ່ມີໂອກາດໄດ້. ເບນຈາມິນ ອັນນີ້ກໍຄືເບນຈາມິນ ອັນນີ້ກໍຄືເບນຈາມິນ. ໂອ້ຍ ກົ້ນຂີ້ຖັງໄປໜຶ່ງສະເຕັບເນາະ. ເອົາໄປໄດ້ບໍ່? ເພາະວ່າຂະເຈົ້າບໍ່ມີໂອກາດທີ່ຈະໄດ້ຍິງເລີຍ ແຕ່ເຮົານີ້ມີໂອກາດໄດ້ຍິງຫຼາຍແຮງ. ໂຊກດີແຮງທີ່ເຮົາມີໂອກາດໄດ້ຍິງຫຼາຍແຮງເນາະ ແລ້ວກະເຂົ້າໄປແລ້ວ 5-0 ທຸກຄົນ. ມື້ກີ້ນີ້ 4-0 ແລ້ວເຂົ້າໄປມື້ກີ້ນີ້ເລີຍ 5-0 ໄປແລ້ວເນາະ 5-0. ກໍຄືຖ້າຊະນະສາຍນີ້ກໍຄືເປັນທີໜຶ່ງຂອງສາຍເລີຍ ເພາະວ່າເຮົາແຂ່ງໄປແລ້ວສອງທີມ ກີ້ນີ້ກໍຄືຊະນະໄປແລ້ວສອງທີມເລີຍ. ທີມແລກກໍຄືໄດ້ໄປ 5 ສະກໍຕໍ່ 1, ທີມທີສອງກໍຄື 4 ສະກໍຕໍ່ 1, ທີມນີ້ກໍຄືຍັງລຸ້ນກັນຢູ່ວ່າເຂົາເຈົ້າຊິໄດ້ສະກໍບໍ່ ເພາະວ່າເຮົາຍັງນຳຢູ່ 5 ຕໍ່ 0. ໂອ້ ສູ້ໆເດີ ຢູ່ກຸງເທບ. ໂອ້ FC ຢູ່ກຸງເທບພຸ້ນນະ ຂອບໃຈຫຼາຍໆເດີ. ທີມລາວເຮົາແມ່ນສີແດງເນາະທຸກຄົນເນາະ, ທີມລາວເຮົາແມ່ນສີແດງ. ອ້າວ ເບິດເວລາແລ້ວ. ໂອ້ຍ ຊະນະໄປແລ້ວເນາະທຸກຄົນເນາະ, ຊະນະໄປແລ້ວ ເປັນທີໜຶ່ງຂອງສາຍແລ້ວ 5-0 ເນາະທຸກຄົນເນາະ, ເປັນທີໜຶ່ງຂອງສາຍແລ້ວ. ມື້ອື່ນເຂົ້າທີມ 16 ທີມສຸດທ້າຍ ເພາະວ່າເຮົາແຂ່ງສາມມື້, ມື້ນີ້ແຂ່ງສາມທີມ ຊະນະໄປລວດດຽວເລີຍສາມທີມ. ຖືວ່ານ້ອງໆເພິ່ນເກັ່ງແຮງ. ເອົານີ້ ດຽວພາໄປເບິ່ງ ດຽວພາໄປເບິ່ງນ້ອງເພິ່ນໃກ້ໆເລີຍ. ຖືວ່າເກັ່ງແຮງເນາະທຸກຄົນເນາະ, ບໍ່ທຳມະດາເລີຍ. ຂະໜາດຫາແຕ່ພັກໄປໄດ້ປະມານ 20 ນາທີ ຫາແຕ່ພັກໄປໄດ້ 20 ນາທີ ຍັງແຂງແຮງຄືເກົ່າ ຍັງແຂງແຮງຄືເກົ່າເນາະ. ໄປ ເຂົ້າໄປເບິ່ງກັບເພິ່ນ ເບິ່ງນ້ອງໆເພິ່ນເກັ່ງຫຼາຍເນາະ. ເບິ່ງນ້ອງໆ 5 ຕໍ່ 0 ເກັ່ງແຮງ. ຮອບແລກເນາະ ທີມແລກທີ່ແຂ່ງນະໄດ້ 5 ຕໍ່ 1 ຊະນະໄປ, ຮອບທີສອງກໍຄືໄດ້ 4 ຕໍ່ 1 ຊະນະໄປ, ຮອບນີ້ກໍຄືໄດ້ 5 ຕໍ່ 0 ເນາະທຸກຄົນເນາະ, 5 ຕໍ່ 0 ງາມແຮງນີ້ທຸກຄົນເບິ່ງເລີຍ. ເບິ່ງ ນ້ອງໆເພິ່ນກໍຄືເກັ່ງແຮງ, ນ້ອງໆເພິ່ນກໍຄືເກັ່ງແຮງ ປາດ. ນ້ອງໆເຂົາກໍຄືເກັ່ງແຮງ. ນີ້ໂສມໜ້າຂອງນ້ອງເພິ່ນເນາະ, ເຮົາໂພສໄປຮຽບຮ້ອຍ. ຜູ້ໃດທີ່ຢາກສະໜັບສະໜູນນີ້ ໄປສະໜັບສະໜູນ ໄປກົດອັນຕິດຕາມເພິ່ນໄດ້ຢູ່ທີ່ເພຈເບສະຫວັນເນາະທຸກຄົນເນາະ. ເຫັນບໍ່? ຊື່ເພິ່ນນີ້ກໍຄືຊື່ທຸງເລີຍ. ໄປຕິດຕາມເພິ່ນໄດ້ ໄປຕິດຕາມນ້ອງໆເພິ່ນໄດ້ເດີທຸກຄົນເດີ. ຕິດຕາມນ້ອງໆເພິ່ນໄດ້ເນາະ, ຕິດຕາມນ້ອງໆເພິ່ນໄດ້. ເອົາບານໄປໂຊແດ່. ແມ່ ໂທລະສັບແມ່ມາ ລູກຖ່າຍຮູບໃຫ້ ລູກໄລຟ໌ສົດຢູ່. ນີ້ທີມເບສະຫວັນ ຜູ້ໃດທີ່ຢາກໄປຕິດຕາມນ້ອງໆເພິ່ນເນາະ, ຕິດຕາມນ້ອງໆເພິ່ນໄປປະເທດໃດ ໄປປະເທດໃດກໍຄືໄປຕິດຕາມເພິ່ນໄດ້ເລີຍຢູ່ທີ່ເພຈເບສະຫວັນ. ຍັງຊິໄປສິງກະໂປອີກເດີທຸກຄົນເດີ. ອັນນີ້ກໍຄືເປັນທີໜຶ່ງຂອງສາຍແລ້ວເນາະທຸກຄົນເນາະ, ເປັນທີໜຶ່ງຂອງສາຍແລ້ວເດີທຸກຄົນເດີ. ເອົາເດີ ເອົາເດີ ຖ່າຍຮູບກ່ອນ ຖ່າຍຮູບກ່ອນ. ອັນນີ້ກໍຄືເປັນທີໜຶ່ງຂອງສາຍ.